ພະພຸດທະເຈົ້າເພິ່ນໄດ້ຕັດພະສູດໜຶ່ງນະ ເອົາໄວ້ກັບຊ້າງໄມ້ ເພິ່ນບອກວ່າຊ້າງໄມ້ ຜູ້ປະກອບດ້ວຍທຳສີ່ປະການ ເຮົາກ່າວວ່າເປັນໂສດາບັນ, ມີຄວາມບໍ່ຕົກຕ່ຳເປັນທຳມະດາ, ເປັນຜູ້ທ່ຽງແທ້ຕໍ່ພະນິບພານ, ມີການຕັດສະຮູ້ໃນເບື້ອງໜ້າແນ່ນອນ, ໄດ້ແກ່ບຸກຄົນທີ່ປະກອບພ້ອມດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ, ໃນພະທຳ, ໃນພະສົງ, ກໍຄືເອົາພະລັດຕະນະໄຕເນາະ ເປັນທີ່ເພິ່ງນະ ແລະ ເປັນຜູ້ມີໃຈ ຢ້ຳໃຈ ມີໃຈອັນປາສະຈາກມົນທິນ, ໃຈນະບໍ່ມີມົນທິນເລີຍ ຄືຄວາມຂີ້ຖີ່ຢູ່ຂອງມັນນະ. ຕົວນີ້ສຳຄັນເດ້ເນາະ, ມີໃຈປາສະຈາກມົນທິນ, ບໍ່ມີມົນທິນເລີຍໃນໃຈ ຢູ່ຂອງ ເປັນຜູ້ມີການບໍລິຈາກ ກໍຄືຈາຄະເປັນອາສະວະ ອັນປ່ອຍຢູ່ເປັນປະຈຳ, ມີຝ່າມືອັນຊຸ່ມ ບໍ່ໃຫ້ດຸເນາະ ໃຫ້ຕະຫຼອດ, ຍິນດີໃນການສະຫຼະ. ຄັນວ່າເລື່ອງການໃຫ້ນີ້ ຍິນດີ ພໍໃຈ. ບາງບຸກຄົນຄັນວ່າເລື່ອງການໃຫ້ ບໍ່ພໍໃຈນະ ບໍ່ພໍໃຈ ມາອີກແລ້ວ ມາອີກແລ້ວ ໄປອີກແລ້ວ ເອົາອີກແລ້ວ ອາດຈະປະມານນັ້ນ ຈະມີຄວາມຫວງແຫນເລິກໆເນາະ. ແຕ່ວ່າຜູ້ນີ້ເຂົາເຈົ້າຈະຍິນດີໃນການໃຫ້ ໃນການສະຫຼະ ເປັນຜູ້ຄວນແກ່ການຂໍ ຍິນດີໃນການແບ່ງປັນເປັນຕົ້ນ. ນີ້ຄືຄຸນນະສົມບັດຂອງບຸກຄົນທີ່ເປັນໂສດາບັນຕາມການພະຍາກອນຂອງພະພຸດທະເຈົ້າ. ແລະ ພວກເຮົາກໍມັກຈະເອົາມາໃຊ້ກັນ ເອົ້າ ພາກັນຈາຄະເດີ ຈາຄະ ວາງໃຈຈາຄະ ກ່າວກັນຕະຫຼອດວ່າຈາຄະ ຈາຄະ ສະຫຼະ ສະຫຼະ. ຍົກຢ່າງໃຫ້ພວກເຮົາມາທຳຄວາມເຂົ້າໃຈຄວາມໝາຍຄຳວ່າຈາຄະນີ້ ບໍ່ແມ່ນຈາຄະແຕ່ຕົວວັດຖຸນັ້ນ ບໍ່ແມ່ນຈາຄະຕັ້ງແຕ່ຊັບທີ່ເປັນວັດຖຸພາຍນອກນັ້ນ. ອັນຈາຄະຊັບທີ່ເປັນວັດຖຸພາຍນອກ ໃຜໆກໍເຮັດໄດ້ ຊາວບ້ານທົ່ວໄປເຂົາເຈົ້າກໍເຮັດປະຈຳ ແຕ່ມັນບໍ່ໄດ້ເປັນຕົວຊີ້ວັດຂອງການທີ່ຈະເຮັດໃຫ້ໃຈປາສະຈາກມົນທິນ. ແຕ່ວ່າຈາຄະໃນທີ່ນີ້ກໍຕ້ອງລະກິເລດເນາະ ຄວາມໂລບ ຢາກໄດ້ ຢາກມີ ຢາກດີ ຢາກເດັ່ນ ຢາກດັງ ຕ່າງໆ ອອກໄປຈາກໃຈດ້ວຍ ກໍຄືເຮັດໃຫ້ມັນບໍ່ມີມົນທິນໃນໃຈເລີຍ. ສະນັ້ນ ທັງໝົດທັງມວນ ເຮົາຕ້ອງມາເວົ້າເລື່ອງຄວາມຂີ້ຖີ່ກ່ອນນະ ມັດສະລິຍະ ແປວ່າຄວາມຂີ້ຖີ່. ເພາະບຸກຄົນທີ່ເຖິງພ້ອມດ້ວຍຈາຄະນີ້ ໃຈເຂົາຈະປາສະຈາກຄວາມຂີ້ຖີ່ ແມ່ນບໍ່? ຈະຕ້ອງບໍ່ມີຄວາມຂີ້ຖີ່ ເຊິ່ງຄວາມຂີ້ຖີ່ນີ້ ພະພຸດທະເຈົ້າບອກວ່າເປັນມົນທິນນະ ເປັນມົນທິນ. ຄວາມຂີ້ຖີ່ຄືຫຍັງນະ? ຖ້າຕາມຝ່າຍອະພິທຳ ມັນກໍບອກວ່າມັນກໍເປັນເຈຕະສິກທີ່ເປັນຝ່າຍອະກຸສົນ. ຄວາມຂີ້ຖີ່ເມື່ອເວລາເກີດຂຶ້ນກັບຜູ້ໃດ ບໍ່ເຄີຍສ້າງກຸສົນ ນຳແຕ່ບາບອະກຸສົນມາໃຫ້ ມັນຈະຫວງແຫນ ມັນຈະຫວງກັ້ນ. ເມື່ອເວລາເຮົາຫວງກັ້ນນີ້ ບາບອະກຸສົນຈະເກີດບັກຫຼາຍເລີຍເນາະ. ແມວເຄີຍຄ້ຽວໝາກບໍ່? ຕົວຢ່າງມີຄັງຄູບໍ່ ຫຍັງຕ່າງຊີ້ເນາະ ໃບພູນີ້ ຄັນເຮົາຫວງແຫນເອົາໄວ້ ຄົນອື່ນມາຂໍມັນກໍຈະບໍ່ໃຫ້. ເຂົ້າໃຈ ມັນປະກອບຢູ່ດ້ວຍຄວາມຫວງ. ທີນີ້ເຫດຜົນທີ່ມັນຫວງເອົາໄວ້ກໍເພາະມັນມີຄວາມໂລບ ມັນຢາກເອົາໄວ້ໃຊ້ຜູ້ດຽວນະ ຫຼືຢາກເອົາໄວ້ໃຫ້ແກ່ຄົນທີ່ມັນຊອບໃຈ ຫຼືພໍໃຈເທົ່ານັ້ນ. ຖ້າມີຄົນມາລັກເອົາ ໂທສະກໍຈະເກີດ ຄວາມບໍ່ພໍໃຈ ເກີດການດ່າປ້ອຍນະ ຕຳໜິຕິຕຽນກັນ ຮ້າຍກັນ ດ້ວຍໃຈທີ່ປະກອບດ້ວຍໂທສະ. ສະນັ້ນເມື່ອເວລາມັດສະລິຍະ ຄືຄວາມຂີ້ຖີ່ເກີດຂຶ້ນແກ່ຜູ້ໃດນີ້ ບາບອະກຸສົນມັກຈະຕາມນອນເນື່ອງປະຈຳໆ ແລະກະສະເໝີ ເພາະຄວາມຂີ້ຖີ່ນັ້ນເປັນເຫດນະ ເປັນຕົ້ນເນາະ. ສະນັ້ນຄວາມຂີ້ຖີ່ໃນພະສູດນະ ພະພຸດທະເຈົ້າເພິ່ນກໍຕັດເອົາໄວ້ ມີປະມານຫ້າປະເພດ ຫຼືວ່າຫ້າລັກສະນະ. ລອງມາເບິ່ງ ກວດສອບເບິ່ງໃຈຂອງຕົວເອງເບິ່ງເນາະ ວ່າພວກເຮົາມີກັນບໍ່? ໜຶ່ງ ເອີ້ນວ່າອາວາສະມັດສະລິຍະ ຂີ້ຖີ່ທີ່ຢູ່ ຫຼືວ່າຂີ້ຖີ່ອາວາສ ຫຼືວ່າບ່ອນພັກເຊົາ ຫວງແຫນບ່ອນພັກເຊົາ ບ່ອນນັ່ງນີ້ ທັງໆທີ່ຫຍັບໄດ້ ມັນຫວງເອົາໄວ້ເຮັດອີ່ຫຍັງ? ໄປຍຶດເອົາໄວ້ເຮັດອີ່ຫຍັງຊັ້ນນະ? ຫຍັບໃຫ້ແດ່ກໍບໍ່ຢາກຫຍັບ ຈັກມັນອີ່ຫຍັງນະ. ໄປບາງໝ່ອງມັນກໍມີບ່ອນປູນັ່ງໃຫ້ກັນຈັ່ງຊີ້ແຫຼະ. ດຽວຈັກໜ້ອຍຖ້າເບິ່ງໂລດນີ້ ເວລາເພິ່ນບອກໃຫ້ ເອົາ ພັກຜ່ອນເດີ ເພິ່ນກໍພາກັນໄປເຂົ້າຫ້ອງນ້ຳຫ້ອງໃນ ບັດກັບມາໝູ່ມານັ່ງແທນບ່ອນຂ້ອຍ ທັງໆທີ່ເປັນຂອງວັດ ເພິ່ນກໍຫາກໍມາມື້ນີ້ຄືກັນນັ້ນລະນະ. ແຕ່ວ່າໄປຍຶດ ຫາກໍຍຶດຕອນເພິ່ນມານັ່ງເມື່ອກີ້ນີ້ແຫຼະ ມານັ່ງແລ້ວກໍວ່ານີ້ແຫຼະບ່ອນຂ້ອຍ ທັງໆທີ່ບໍ່ແມ່ນຂອງພວກເຈົ້າເດ້ ໄດ້ຍຶດໄປກ່ອນຊະແລ້ວ. ຍັງບໍ່ຖາມຄູບາອາຈານວ່າເພິ່ນໃຫ້ຍຶດແລ້ວຫຼືຍັງ ເພິ່ນມອບໃຫ້ແລ້ວຫຼືຍັງ? ແຕ່ນີ້ກໍຄືບ່ອນກູນະ. ທີນີ້ມັນບໍ່ຈົບແຄ່ນັ້ນເດ້ ຍາດໂຍມທັງຫຼາຍ ຕາແຕກບໍ່ມື່ນບໍ່ນະ? ນັ່ງໂທໆຢູ່ເມື່ອກີ້ນີ້ ຫາກໍອອກມານະ ບ່ອນນັ່ງຍັງບໍ່ໄດ້ຫາຍອຸ່ນເທື່ອ ກໍຍັງໄປນັ່ງຢູ່ ຈະມັນບໍ່ຮູ້ຈັກຖ້ອຍຈັກຄວາມ. ແມ່ນຫຍັງເກີດຂຶ້ນໃນໃຈ? ແມ່ນຫຍັງ? ໂທສະ ຄວາມຮູ້ສຶກບໍ່ພໍໃຈ ຄວາມຮູ້ສຶກບໍ່ແຊ່ມຊື່ນໃຈນະ. ຕະຫຼອດລະການຟັງທຳນີ້ ໃຈກໍຊິແນມເບິ່ງແມ່ອອກຜູ້ມານັ່ງແທນທີ່ດ້ວຍຈິດທີ່ເປັນອະຄະຕິນະ ບໍ່ພໍໃຈຢ່າງຍິ່ງດ້ວຍນະ ບໍ່ພໍໃຈຢ່າງຍິ່ງ ເຊິ່ງມີຄວາມຫວງແຫນທີ່ຢູ່ ບ່ອນນັ່ງເປັນທີ່ຕັ້ງ ທັງໆທີ່ກໍບໍ່ແມ່ນຂອງເພິ່ນນະ. ຄັນຄູບາອາຈານເພິ່ນຮູ້ ເພິ່ນກໍຊິບອກ ພົມເອົາເມືອຊະແມ່ອອກ ຄັນຫວງຫຼາຍກໍໄດ້ນະ ກໍຊິວ່າຈັ່ງຊັ້ນລະເນາະ. ສະນັ້ນນີ້ແຫຼະ ຍາດໂຍມທັງຫຼາຍລອງສັງເກດເບິ່ງໂຕເອງດີໆນະ ວ່າເວລາເຫັນຄົນອື່ນມານັ່ງແທນທີ່ປັບເນຍ ອະນຸໂມທະນານຳເດີ້ ທ່ານເປັນຜູ້ຄົນໜຶ່ງທີ່ເປັນເດັກເພາະເຂົ້າໄປນັ່ງໃກ້ເພື່ອທີ່ຈະຟັງທຳ ຍິນດີຕົວະ ປາບປື້ມຕົວະ ມີຄົນຢາກຈະເຂົ້າມານັ່ງໃກ້ເພື່ອທີ່ຈະຟັງທຳຢູ່ທາງໜ້າ ແມ່ນບໍ່? ນະ ແຕ່ເຮົາພັດຕາແຕກບໍ່ເບິ່ງບໍ່? ຄັນຕາແຕກມັນຊິເບິ່ງໄດ້ຊະບໍ່ເນາະ? ອັນນີ້ກໍຄືເປັນຢ່າງໜຶ່ງທີ່ມັນກໍຫວງແບບບໍ່ເລືອກທີ່ ຫວງແບບບໍ່ເລືອກໜ້າ ບໍ່ເລືອກຕາ ບໍ່ເລືອກຜູ້ໃດທັງສິ້ນ ຊິໃຫຍ່ມາຈາກໃສກໍຕາມ ຄັນມັນໄດ້ຫວງ ບາບອະກຸສົນກໍເກີດຂຶ້ນທັນທີເລີຍ. ສະນັ້ນໃຫ້ສັງເກດເບິ່ງໃຈຕົວເອງໃຫ້ດີໆ ອັນທີ່ບອກວ່າມາຈາຄະເນຍ ມັນສະຫຼະອອກຢູ່ບໍ່ ໄອ້ທີ່ອາລົມບໍ່ພໍໃຈທີ່ເກີດຂຶ້ນຢູ່ໃນຂະນະນີ້ນະ? ລອງເບິ່ງດີໆເດີ້ ເວລາເຫັນຄວາມຮູ້ສຶກບໍ່ພໍໃຈເກີດຂຶ້ນປັບ ມັນສາມາດສະຫຼະອາລົມບໍ່ພໍໃຈນີ້ໄດ້ງ່າຍຫຼືບໍ່ນະ? ເປັນຕົ້ນ ມັນຮູ້ຢູ່ບໍ່ວ່າອາລົມອີ່ຫຍັງກຳລັງເກີດຂຶ້ນໃນໃຈໃນຕອນນີ້ນະ? ຕໍ່ມາແມ່ນກຸລະມັດສະລິຍະເນາະ ຫວງແຫນບໍລິວານ ຫຼືວ່າຫວງແຫນຕະກູນ ຫຼືວ່າໂຍມອຸປະຖາກເປັນຕົ້ນ. ເວລາທີ່ເຫັນຍາດໂຍມນະ ທີ່ເຄີຍອຸປະຖາກເຮົາ ເຄີຍມາວັດເຮົາ ຫຼືເຄີຍກະທຳດີຕໍ່ເຮົາ ໄປສູ່ອາວາດອື່ນ ໄປຕ້ອນຮັບຄູບາອາຈານອົງອື່ນ ໄປອຸປະຖາກອຸປະຖຳຄູບາອາຈານອົງອື່ນເນຍ ໃຈມີຄວາມຮູ້ສຶກປາບປື້ມຍິນດີກັບການທຳກຳດີຂອງບໍລິວານທ່ານຫຼືບໍ່? ຫຼືທຳການຫວງແຫນ ແລະ ກີດກັ້ນວ່າ ຈັກຊິໄປເຮັດອີ່ຫຍັງນະ ຢູ່ທີ່ກໍດີຢູ່ແລ້ວ ເວົ້າຫຍັງກໍຕາມ ກີດກັ້ນກຸສົນຂອງຄົນອື່ນເອົາໄວ້ຢູ່ຈັ່ງຊີ້ນະ. ອັນນີ້ວ່າຫວງແຫນບໍລິວານເອົາໄວ້ນະ ຢ້ານເສຍບໍລິວານໄປ. ຖ້າຜູ້ໃດມີ ກໍຊື່ວ່າຍັງມີມັດສະລິຍະໃນໃຈ ຍັງແຕະໂສດາບັນບໍ່ໄດ້ ໄດ້ແຕ່ໂສກັນຊື່ໆ ໂສກັນໄປແຕ່ລະມື້ແຕ່ລະວັນ ກໍລະວັງໃຫ້ດີເນາະ. ແລ້ວບໍ່ແມ່ນວ່າບໍ່ແຕ່ຄວາມເປັນອະລິຍະເດ້ ແມ່ນແຕ່ສະມາທິທ່ານກໍຈະບໍ່ມີທາງໄດ້ນະ. ສະມາທິປະຖົມມະຊານ ທຸຕິຍະຊານນະ ຕະຕິຍະຊານ ຫຼື ຈະຕຸດຖະຊານ ບໍ່ມີທາງໄດ້ເລີຍ. ພະພຸດທະເຈົ້າບອກວ່າ ຖ້າບຸກຄົນໃດທີ່ມີໃຈປະກອບດ້ວຍມັດສະລິຍະຢູ່ ບໍ່ມີຄຸນນະສົມບັດທີ່ຈະໄດ້ສະມາທິ ຫຼື ຄວາມເປັນອະລິຍະ ຕ້ອງປາສະຈາກມັດສະລິຍະໃນໃຈຈິງໆນະ ດັ່ງນີ້ເປັນຕົ້ນນະ. ອັນນີ້ກໍເອີ້ນວ່າຫວງແຫນຕະກູນ ຫຼື ຫວງແຫນທີ່ຢູ່. ສະໄໝກ່ອນພິກຂຸເພິ່ນອອກໄປບິນທະບາດ ໄປຫ້ອມນີ້ແຫຼະອາຫານດີນະ ໄປຍາມໃດກໍໄດ້ກິນອາຫານດີດູໆ. ຍາດໂຍມຕະກູນນັ້ນກໍບອກວ່າ ຂໍໃຫ້ນິມົນບອກພະອົງອື່ນໆເນຍມາເດີ້ ຂ້ານ້ອຍເດີ້ເນາະ ເພາະວ່າຈຸຂ້ານ້ອຍກໍພ້ອມທີ່ຈະອຸປະຖາກຢູ່. ອົງນີ້ກໍຮັບປາກກັບຍາດໂຍມ ດຽວຈະບອກໃຫ້. ແຕ່ພໍມື້ຕໍ່ມາພິກຂຸທັງຫຼາຍຖາມວ່າ ບ່ອນທາງທ່ານໄປເນຍ ພັດຕາຫານ ອາຫານທັງຫຼາຍເນຍ ພຽງພໍບໍ່? ພິກຂຸຕອບວ່າຈັ່ງໃດ? ມາດຸ ຢ່າສູ່ພາກັນໄປເດີ້ ບ່ອນນັ້ນເດີ້ ລະວັງມັນກັດ. ເພື່ອບໍ່ຢາກໃຫ້ໝູ່ໄປເອົາລາບອີກເນາະ ຫວງລາບ ຫວງແຫນຕະກູນ. ອັນນີ້ກໍອັນຕະລາຍເນາະ ລະວັງໃຫ້ດີເນາະ. ຕໍ່ມາກໍນີ້ແຫຼະເນາະ ລາພາມັດສະລິຍະ ຫວງແຫນລາບ ຫວງແຫນລາບ. ລາບຂອງພະພິກຂຸບໍ່ຄືລາບປາຕອງ ລາບຊີ້ນບ້ານເຮົາເດ້ເນາະ ມັນຈະຕ່າງກັນຫຼາຍເນາະ. ລາບຂອງພະພິກຂຸເນຍ ມີຢູ່ສີ່ຢ່າງຫຼັກໆເລີຍເນາະ. ໜຶ່ງ ບິນທະບາດ ໝາຍເຖິງອາຫານ. ອັນການຫວງແຫນລາບນີ້ ຄືຖ້າຜູ້ໃດຍ່າງທາງໜ້ານີ້ ມັນກໍຈະໄດ້ຂອງດີໄປຈາກນັ້ນ. ຖ້າຈິດໃຈບໍ່ມີຄວາມເອື້ອເຟື້ອ ມັນກໍຈະເຊື່ອງເອົາໄວ້ກິນຜູ້ດຽວນະ ຈະບໍ່ມີຄວາມເອື້ອເຟື້ອ ມັນຈະບໍ່ມີການແບ່ງປັນເດ້. ພະພຸດທະເຈົ້າເພິ່ນຈະສອນໃຫ້ພິກຂຸມີການເອື້ອເຟື້ອ ແລະ ແບ່ງປັນ ເພື່ອລະຄວາມຫວງແຫນໃນອາຫານດີໆ ອີ່ຫຍັງຕ່າງໆເອົາໄວ້. ບາງຄູບາອາຈານນີ້ ເພິ່ນໃຫ້ລູກສິດເອົາແລ້ວເບິດກ່ອນ ເຫຼືອແລ້ວເພິ່ນຄ່ອຍເອົານຳພາຍຫຼັງນະ ເພິ່ນເປັນຢ່າງນັ້ນ. ເພິ່ນມາຮັບໃຫ້ ຍາດໂຍມເອົາມາເຄນໃຫ້ເພິ່ນ ເພິ່ນຮັບໃຫ້ ແຕ່ວ່າເພິ່ນໃຫ້ຢາລູກສິດເພິ່ນ ຮຽບຮ້ອຍປັບ ແລ້ວເພິ່ນກະເຫຼືອອັນໃດເພິ່ນກໍເອົານຳພາຍຫຼັງ. ນັ້ນຄືຄວາມອະນຸເຄາະຂອງຄູບາອາຈານ. ສະນັ້ນບາງຄັ້ງເພິ່ນກະຮັບມາປະໄວ້ ແຕ່ເພິ່ນຈະຍັງບໍ່ສັນ ເພິ່ນຈະແນມເບິ່ງລູກສິດຂອງເພິ່ນກ່ອນວ່າໄດ້ໝົດທຸກຄົນແລ້ວຫຼືຍັງ. ຖ້າຍັງບໍ່ໄດ້ເພິ່ນກໍເອີ້ນເຂົ້າມາເອົາໄປ ສະຫຼະ ພ້ອມສະຫຼະສະເໝີ ຈັ່ງຊີ້ນະ. ແຕ່ພວກເຮົາເປັນຈັ່ງໃດ? ແນມເບິ່ງກ່ອນຕັ້ງແຕ່ໄກໆພຸ້ນແຫຼະ ຊິເອົາອັນໃດດີ ແມ່ນບໍ່? ຊິເອົາອັນໃດດີກໍແນມເບິ່ງກ່ອນ. ໄດ້ຍິນວ່າມັນມີນ້ຳສອງນ້ຳເນາະ ແຕ່ວ່າຜູ້ໜຶ່ງສອງຄົນນັ່ງໃກ້ໆກັນ ເຮົາກໍໝາຍເອົານ້ຳນັ້ນກ່ອນ ເພາະວ່າມີສິດຂອງເຮົາ. ກໍອາດຈະຜິດຖຽງກັນດ້ວຍເລື່ອງອາຫານນີ້ແຫຼະ ບໍ່ນອກເໜືອຈາກນີ້ ເວລາທີ່ພິກຂຸຜິດຖຽງກັນນະ ເອົາຜູ້ນັ້ນເອົາຫຼາຍ ຜູ້ນີ້ເອົາໜ້ອຍ ກໍຈົ່ມກວນກັນ ດ່າກັນ ຮ້າຍກັນດ້ວຍບິນທະບາດເປັນທີ່ຕັ້ງ. ບາງອົງເພິ່ນຖືທຸດົງ ຖືທຸດົງຄະວັດ. ທຸດົງໝາຍເຖິງການຂູດເກົາກິເລດເດ້ ຂັດເກົາກິເລດຕົວເອງນະ. ເພິ່ນຖືບິນທະບາດເປັນວັດ ໝາຍເຖິງວ່າ ເວລາເຮົາອອກບິນທະບາດນີ້ ໂຍມເອົາຫຍັງໃສ່ ກໍຈະສາມາດໄດ້ສັນອັນນັ້ນ ໄດ້ສັນອັນນັ້ນ ແຕ່ເພິ່ນຈະຂັດເກົາກິເລດເພິ່ນໄດ້ນີ້ ເພິ່ນເຮັດດີບໍ່? ອະນຸໂມທະນານຳເລີຍລະ ສາທຸເລີຍເນາະ. ແຕ່ຄູບາອາຈານຜູ້ທີ່ເພິ່ນອອກທາງໜ້ານີ້ ຍາດໂຍມກໍຈະໃສ່ອາຫານໃຫ້ ເພິ່ນບໍ່ໄດ້ນະ ເພິ່ນບໍ່ໄດ້ອາຫານ ເພາະວ່າເພິ່ນຈະໃສ່ແຕ່ອົງທາງໜ້າເນາະ. ອົງທາງໜ້າກໍຮູ້ຢູ່ວ່າອົງນີ້ຖືບິນທະບາດເປັນວັດ ແຕ່ໃນຂະນະທີ່ໄປບິນທະບາດ ບໍ່ຮູ້ວ່າບຸນມີຫຼືກຳບັງ ລືມ ລືມ ມັນເປັນເລື່ອງປົກກະຕິເດ້ເນາະ ລືມນະ ເພິ່ນກໍເລີຍບໍ່ເອື້ອເຟື້ອ ບໍ່ແບ່ງປັນໃຫ້ນະ ເພິ່ນລືມ ເພິ່ນລືມຄາວໄປ. ອົງທີ່ຂັດເກົາກິເລດຕາແຕກ ບໍ່ເບິ່ງ ອໍ ເຮົາບໍ່ໄດ້ອາຫານນີ້ ກໍຮູ້ຢູ່ ຮູ້ຢູ່ວ່າເຮົາບິນທະບາດເປັນວັດນີ້ນະ ກິນເຂົ້າຫຼາຍ ໄປຮອດວັດແລ້ວກໍຍັງຈົ່ມກັບໝູ່ຢູ່ເດ້ ບໍ່ໄດ້ອາຫານອີ່ຫຍັງຕ່າງ ແຕ່ວ່າຂັດເກົາກິເລດ ເກົາຢູ່ບໍ່ນີ້? ເກົາແຂ້ວແລ້ວ ກັດແຂ້ວຢູ່ນະ. ອັນນີ້ກໍຄືບໍ່ໄດ້ຄືກັນນີ້ນະ ບາບອະກຸສົນກໍເກີດຂຶ້ນ. ຕໍ່ມາກໍຊິມາເລື່ອງຜ້ານີ້ ພິກຂຸເວລາໄດ້ຜ້າມາໃໝ່ກໍຈະອິດສາກັນດ້ວຍເລື່ອງຜ້າ ຜູ້ນັ້ນໄດ້ຜ້າດີ ຜູ້ນີ້ໄດ້ຜ້າບໍ່ດີ ກໍມາປຽບທຽບກັບຕົວເອງ ເກີດຄວາມອິດສາອີ່ຫຍັງຕ່າງໆ ກໍຈະເກີດຂຶ້ນ. ມັນມີຄວາມຫວງແຫນລາບ ກວງກັ້ນລາບຂອງເອົາໄວ້ ຢ້ານໝູ່ໄດ້ບໍ່ຫຍັງຕ່າງກໍແລ້ວແຕ່ເນາະ. ແມ່ນຕັ້ງແຕ່ກຸຕິວິຫານທີ່ຢູ່ ບາງວົງຄອບຄູບາອາຈານເຂົ້າປະຕິບັດຕະຫຼອດ 3 ເດືອນນະ ຄູບາອາຈານກໍມອບກຸຕິໃຫ້ ເອີ້ນວ່າແຈກກຸຕິໃຫ້. ກຸຕິບໍ່ໄດ້ແມ່ນຂອງຜູ້ໃດ ເປັນຂອງສົງ ແຈກໄວ້ໃຫ້. ອອກພັນສາແລ້ວເພິ່ນກໍຂໍຄູບາອາຈານອອກເດີນທາງ ບໍ່ມີກຳນົດກັບ ແຕ່ຄູບາອາຈານກໍບໍ່ຮູ້ວ່າຈະກັບຕອນໃດ. ເພິ່ນກໍໄປໄດ້ປະມານ 1 ເດືອນແລ້ວ ພໍດີພະອົງໃໝ່ເຂົ້າມາ ຄູບາອາຈານເພິ່ນກໍເລີຍຈັດພະອົງໃໝ່ໃຫ້ເຂົ້າໄປພັກຢູ່ໃນກຸຕິທີ່ເພິ່ນເຄີຍພັກ. ເດືອນຕໍ່ມາ ເພິ່ນກັບມາ ເພິ່ນໃຊ້ເວລາ 2 ເດືອນເດີນທາງ ເພິ່ນກັບມາ ກັບມາກໍບໍ່ໄດ້ເຂົ້າໄປແຈ້ງຄະນະກຳມະການວັດ ກໍຄືພິກຂຸທີ່ຮັບຜິດຊອບ ມຸ່ງໜ້າເຂົ້າໄປສູ່ບ່ອນຢູ່ຂອງຕົວເອງ ເພາະເຄີຍພັກໄວ້ແລ້ວ. ໄປປັບເຫັນຄົນໄປພັກ ກໍເກີດຄວາມຮູ້ສຶກຫວງແຫນທີ່ຢູ່ ໄປສັ່ງໃຫ້ພິກຂຸທີ່ຄູບາອາຈານເພິ່ນແຕ່ງໃຫ້ໄປຢູ່ ລົງຈາກກຸດ ໄປເກັບເຄື່ອງເກັບຂອງ ແລ້ວກໍກ່າວຖ້ອຍຄຳທີ່ຫຍາບຄາຍວ່າ ຂ້ອຍຢູ່ນີ້ມາກ່ອນ ເຈົ້າມາພັກບໍ່ເຊົາ ບໍ່ຮູ້ຈັກຄວາມຫຍັງກໍວ່າໄປ. ທັງໆທີ່ກ່ອນໜ້ານັ້ນກໍເຂົ້າປະຕິບັດໄປແລ້ວ 3 ເດືອນ ມັນບໍ່ມີຜົນອີ່ຫຍັງເລີຍຫວາ. ອັນນີ້ເອີ້ນວ່າຫວງແຫນທີ່ຢູ່ ຕົວນີ້ກໍລະວັງໄວ້. ເຖິງແມ່ນເຮົາຈະບອກວ່າເຂົ້າປະຕິບັດຄອບ ບໍ່ທຳກິດນ້ອຍໃຫຍ່ກັບຄູບາອາຈານ ແຕ່ບໍ່ໄດ້ໝາຍຄວາມວ່າໃຈຂອງທ່ານຈະປາສະຈາກກິເລດເລີຍນະ ດັ່ງນີ້ເປັນຕົ້ນ. ສະນັ້ນ ຜູ້ໃດກໍຕາມທີ່ຍັງມີຄວາມຫວງແຫນລາບຕົວນີ້ຢູ່ ບໍ່ວ່າຈະເປັນອາຫານ, ຜ້າ, ຢາໃນການປິ່ນປົວພະຍາດ ຫຼື ທີ່ພັກພາອາໄສກຸຕິວິຫານ ກໍຍາກທີ່ຈະຍັງກຸສົນໃຫ້ເກີດຂຶ້ນໃນໃຈເນາະ. ອັນນີ້ໃຫ້ລະວັງໄວ້ເນາະ. ຕໍ່ມາແມ່ນວັນນະມັດສະລິຍະ ໝາຍເຖິງຫວງແຫນກຳດີ, ຫວງແຫນຊື່ສຽງ, ຫວງແຫນໜ້າຕາ. ຕົວຢ່າງເຊັ່ນ ຖ້າມີໝູ່ມາຂໍເຮັດບຸນນຳບໍ່ ອີ່ຫຍັງຕ່າງ ກໍຫວງແຫນໄວ້ ຢ້ານໝູ່ເອົາບຸນຫຼາຍກວ່າຕົວເອງບໍ່ ອີ່ຫຍັງຕ່າງກໍແລ້ວແຕ່ເນາະ ກໍຫວງແຫນໄວ້. ສຸດທ້າຍກໍທຳມະມັດສະລິຍະ ກໍຄືຫວງແຫນທຳນະ ຂີ້ຖີ່ທຳນະ ຂີ້ຖີ່ຄວາມຮູ້ນະ ຮູ້ຢູ່ກໍບໍ່ບອກ ທັງໆທີ່ສາມາດບອກໄດ້ ກັກໄວ້ຢູ່ຫັ້ນແຫຼະ ອົມໄວ້ຢູ່ຫັ້ນ ກໍບໍ່ຮູ້ວ່າເປັນອີ່ຫຍັງ ທັງໆທີ່ເຫັນໝູ່ເຮັດຜິດກໍບໍ່ຍ່າງໄປບອກ ບໍ່ຖາມ ເພາະວ່າຄັນຖ້າມີຄວາມເອື້ອເຟື້ອກໍບອກກັນໄດ້ ຄວນທີ່ຈະບອກກັນເນາະ. ແຕ່ເວລາເຮົາໄປບອກກໍພະຍາຍາມບອກດ້ວຍສິ່ງທີ່ປະກອບດ້ວຍເມດຕາ. ແຕ່ບາງຂະນະ ເວລາທີ່ເຮົາໄປບອກຄົນອື່ນກໍຕ້ອງພະຍາຍາມກຽມຮັບໃຈໄວ້ ທຳໃຈໄວ້ກ່ອນເລີຍ ມັນຈະສວນກັບມາທັນທີເລີຍ. ເພາະຄົນເຮົາມັນຈະບໍ່ມັກໃຫ້ໄປຖືກບອກ ເພິ່ນຈະຕ້ອງຖືກຕ້ອງສະເໝີ ໄດ້ຜິດບໍ່ຍອມນະ. ແຕ່ເມື່ອເວລາເຫັນຄົນອື່ນໄປບອກປັບ ມັນຈະມັກສວນມາສະເໝີ. ທາງເຮົາກໍຕ້ອງກຽມພ້ອມຕົວນີ້ໄວ້ ແລ້ວເວລາໝູ່ສວນມາປັບ ອາລົມບໍ່ພໍໃຈເກີດ ຕົວນີ້ກໍໃຫ້ລະວັງໄວ້ເນາະ. ສະນັ້ນ ຈິດທີ່ມີມັດສະລິຍະ ມັນຈະຍຶດນະ ມັນຈະຍຶດວ່າສິ່ງນັ້ນຂອງເຮົານະ ຄວາມຂີ້ຖີ່ນະ ມັນຈະຍຶດວ່າສິ່ງນັ້ນຂອງເຮົາ ມັນເປັນຂອງຂ້າພະເຈົ້ານີ້ລະ ເປັນຕົ້ນ ແລະ ຢາກໃຫ້ເຮົານັ້ນພິເສດກວ່າໝູ່ນະ ເລິກໆ ມັນຈະຢາກໃຫ້ຕົວເອງຮູ້ສຶກວ່າມີຄວາມພິເສດກວ່າໝູ່ນະ ຄົນອື່ນຈະຕ້ອງເປັນຮາກເຫງົ້ານະ ຢູ່ພາຍຫຼັງເຮົາສະເໝີ ເຮົາຕ້ອງເດັ່ນ. ເຊິ່ງການກະທຳແບບນີ້ຢູ່ພາຍໃຕ້ອັດຕາ ເຊິ່ງກໍຄືຄວາມເປັນຕົວກູຂອງກູເປັນຕົ້ນ ຄວາມເປັນຕົວກູຂອງກູເປັນຕົ້ນ. ສະນັ້ນ ມັດສະລິຍະກໍຄືຄວາມຫວງແຫນນະ ຄວາມຫວງແຫນ ຄວາມຫວງກັ້ນ. ການທີ່ເຮົາຈະລະມັດສະລິຍະໄດ້ ລະຄວາມຂີ້ຖີ່ນີ້ນະ ໄດ້ນະ ຕ້ອງອາໄສອະໂລພະ ຄວາມບໍ່ໂລບ ຄວາມບໍ່ໂລບ. ຄວາມບໍ່ຢາກໄດ້, ຄວາມບໍ່ຢາກມີ, ຄວາມບໍ່ຢາກເດັ່ນ, ຄວາມບໍ່ຢາກດັງ ເປັນຕົ້ນເນາະ. ກໍຄືຄວາມບໍ່ຍຶດ, ບໍ່ຍຶດຕິດກັບວັດຖຸທານທີ່ເຮົາເອົາມາໃຫ້, ຕ້ອງເລັງເຫັນດ້ວຍປັນຍາຈິງໆ. ແລະກໍອະໂທສະເນາະ, ກໍຄືມີຄວາມເມດຕາ, ມີຄວາມປາດຖະໜາດີໃນການໃຫ້. ເຮົາບໍ່ໄດ້ໃຫ້ເພື່ອຫວັງຫຍັງ, ແຕ່ການໃຫ້ຂອງເຮົາເນ່ຍ ເພື່ອອະນຸເຄາະ, ເພື່ອສົງເຄາະໃຫ້ຄົນອື່ນມີຄວາມສຸກດ້ວຍທານທີ່ເຮົາໃຫ້.